ໂອ້ ພີ່ນ້ອງເອີຍເນາະ ບ່າວໄທມາຄ່ຳໂພດພີ່ນ້ອງເອີຍ ມາຄ່ຳໂພດແລ້ວ ທະນາຄານເຂົາເຈົ້າປິດເນາະພີ່ນ້ອງເນາະ ແຕ່ວ່າເຫັນຢູ່ເຂົາເຈົ້າເນາະ ແຕ່ວ່າເຂົາເຈົ້າບໍ່ສາມາດຖອນໃຫ້ໄດ້ ເຂົາເຈົ້າວ່າເນາະພີ່ນ້ອງ ເຈົ້າວ່າປິດທະນາຄານແລ້ວພີ່ນ້ອງເອີຍ ກໍເລີຍມາມື້ນີ້ຊ່ວຍເນາະພີ່ນ້ອງເນາະ ບໍ່ໄດ້ຖອນເງິນຊ້ຳພີ່ນ້ອງເອີຍເນາະ. ໂອ້ ບ່າວໄທກໍມາຄ່ຳໂພດພີ່ນ້ອງເອີຍ ກໍບໍ່ໄດ້ຄ່ຳນະພີ່ນ້ອງ ຕອນນີ້ກໍຍັງ 4 ໂມງຢູ່ພີ່ນ້ອງ ແຕ່ວ່າເຂົາເຈົ້າກໍຍັງຢູ່ໃນທະນາຄານຫັ້ນແຫຼະເນາະພີ່ນ້ອງ ແຕ່ວ່າເພິ່ນບໍ່ຖອນໃຫ້ເນາະພີ່ນ້ອງ ເພິ່ນວ່າປິດແລ້ວ ກໍເລີຍພາທີມງານກໍຊິໄດ້ກັບເນາະພີ່ນ້ອງ ກໍຊິໄດ້ເສຍນ້ຳໝອກນ້ຳມັນເນາະພີ່ນ້ອງ. ໂອ້ຍ ສິ້ນເປືອງຫຼາຍ ຫຼາຍຖ້ຽວແລ້ວ ມື້ອື່ນຊິໄດ້ມາໃໝ່ເນາະພີ່ນ້ອງ. ບ່າວໄທວ່າຊິໄປມອບເງິນໃຫ້ນ້ອງໆຢູ່ໃນເຂດຊົນນະບົດມື້ອື່ນພີ່ນ້ອງ ແຕ່ວ່າບໍ່ທັນໄດ້ຊ້ຳພີ່ນ້ອງເອີຍ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິເດີນທາງໄປສູ່ຊາຍແດນລາວຫວຽດນາມເນາະພີ່ນ້ອງເນາະ ຢູ່ທີ່ລະບ່າວແລ້ວພີ່ນ້ອງເນາະ ເພາະວ່າມີ FC ເພິ່ນໂອນເງິນມາໃຫ້ນ້ອງໆຢູ່ໃນເຂດຊົນນະບົດ ແລ້ວກະທີມງານຊິໄດ້ໄປໂອນເງິນ ໄປຮັບເງິນເນາະພີ່ນ້ອງ ຮັບເງິນທີ່ FC ໂອນມາ ແລ້ວກະຊິໄດ້ໄປມອບໃຫ້ນ້ອງໆຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຊົມນຳກັນ ເພາະວ່າບ່າວຜູ້ໄທຊິໄດ້ບັນທຶກການເດີນທາງໄປສູ່ຊາຍແດນລາວຫວຽດເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຊົມກັນພີ່ນ້ອງ. ໂອ້ ວິວໂຄດໄດ້ເລີຍພີ່ນ້ອງເອີຍ ບັນຍາກາດຄຶ້ມໆ ຄືຝົນຊິຕົກນີ້ແຫຼະພີ່ນ້ອງ ຝົນຄືຊິຕົກນີ້ເນາະ ເບິ່ງລັກສະນະຄືຝົນຊິຕົກ ຝົນຊິຕົກຫ້ຳຫົວແລ້ວມື້ນີ້ພີ່ນ້ອງເອີຍ. ທີມງານໄປນຳກັນສອງຄົນເນາະພີ່ນ້ອງ ອາຈານແທນເຮົາກຳລັງຊິເດີນທາງໄປພີ່ນ້ອງ. ເອົາ ໄປຮັບຊົມການເດີນທາງນຳກັນເນາະພີ່ນ້ອງເນາະ. ເສັ້ນທາງໃນການເດີນໄປສູ່ຊາຍແດນລາວຫວຽດເນາະພີ່ນ້ອງ ລົງພູ ລົງພູກະເລິງພີ່ນ້ອງເອີຍ. ໂອ້ ລົດຄັນນີ້ຕາຍບໍ່ ຊິແມ່ນລົດຕາຍ. ໂອ້ ນີ້ເຂົາເຈົ້າກຳລັງເຮັດສ້າງເສັ້ນທາງໃໝ່ຕິນີ້ ເຈາະຕົວນີ້ເລີຍເນາະ. ໂອ້ ເຈາະທະລຸອີກ ທະລຸທາງໂຄ້ງຂຶ້ນ. ໂອ້ ວິວໄດ້ ບັນຍາກາດຄຶ້ມໆ ພີ່ນ້ອງເອີຍ ບັນຍາກາດກະຄືຝົນຊິຕົກນີ້ ລັກສະນະຄືຝົນຊິຕົກລົງມານີ້ພີ່ນ້ອງ. ແບບນີ້ເນາະ. ແບ້ຫຼາຍຢູ່ພີ່ນ້ອງເອີຍ. ເຂົາເຈົ້າຊິບໍ່ໄດ້ຂັງເນາະພີ່ນ້ອງເນາະ ເຂົາເຈົ້າຈະປ່ອຍເລີຍ. ໂອ້ ລົດເຂົາ ແສງ ແສງຂຶ້ນ. ໂອ້ 40,000. ພີ່ນ້ອງເອີຍເນາະ ບ່າວໄທມາຄ່ຳໂພດພີ່ນ້ອງເອີຍ ມາຄ່ຳໂພດແລ້ວ ທະນາຄານເຂົາເຈົ້າປິດເນາະພີ່ນ້ອງເນາະ ແຕ່ວ່າເຫັນຢູ່ເຂົາເຈົ້າເນາະ ແຕ່ວ່າເຂົາເຈົ້າບໍ່ສາມາດຖອນໃຫ້ໄດ້ ເຂົາເຈົ້າວ່າເນາະພີ່ນ້ອງ ເຂົາເຈົ້າວ່າປິດທະນາຄານແລ້ວພີ່ນ້ອງເອີຍ ກໍເລີຍມາມື້ນີ້ຊ່ວຍເນາະພີ່ນ້ອງເນາະ ບໍ່ໄດ້ຖອນເງິນຊ້ຳພີ່ນ້ອງເອີຍເນາະ. ໂອ້ ບ່າວໄທກໍມາຄ່ຳໂພດພີ່ນ້ອງເອີຍ ກໍບໍ່ໄດ້ຄ່ຳນະພີ່ນ້ອງ ຕອນນີ້ກໍຍັງ 4 ໂມງຢູ່ພີ່ນ້ອງ ແຕ່ວ່າເຂົາເຈົ້າກໍຍັງຢູ່ໃນທະນາຄານຫັ້ນແຫຼະເນາະພີ່ນ້ອງ ແຕ່ວ່າເພິ່ນບໍ່ຖອນໃຫ້ເນາະພີ່ນ້ອງ ເພິ່ນວ່າປິດແລ້ວ ກໍເລີຍພາທີມງານກໍຊິໄດ້ກັບເນາະພີ່ນ້ອງ ກໍຊິໄດ້ເສຍນ້ຳໝອກນ້ຳມັນເນາະພີ່ນ້ອງ. ໂອ້ຍ ສິ້ນເປືອງຫຼາຍ ຫຼາຍຖ້ຽວແລ້ວ ມື້ອື່ນຊິໄດ້ມາໃໝ່ເນາະພີ່ນ້ອງ. ບ່າວໄທວ່າຊິໄປມອບເງິນໃຫ້ນ້ອງໆຢູ່ໃນເຂດຊົນນະບົດມື້ອື່ນພີ່ນ້ອງ ແຕ່ວ່າບໍ່ທັນໄດ້ຊ້ຳພີ່ນ້ອງເອີຍ ບ່າວໄທກະບໍ່ຈັກຊິວ່າກັນພີ່ນ້ອງເອີຍ ເຂົາເຈົ້າປິດ ແລ້ວກະບ່າວໄທກະຊິໄດ້ຕີກັບເມືອເມືອງນອງຄືເກົ່າພີ່ນ້ອງເອີຍເນາະ. ເດີນທາງມາໄກພີ່ນ້ອງເອີຍ ສຸດທ້າຍເຂົາເຈົ້າປິດກ່ອນເນາະ ບໍ່ໄດ້ຊ້ຳ. ເປັນໃດອາຈານ? ເງິນໄດ້ຢູ່ບໍ່? ບໍ່ໄດ້ໄດ້ຊ້ຳ. ໂອ້ ເນາະ ຕາຍແລ້ວ ເພາະວ່າມາອັນທະນາຄານເພິ່ນປິດແລ້ວເນາະ ວ່າຊິໄປເອົາ ມາເອົາຖອນເງິນນຳເພິ່ນຢູ່ໃນທະນາຄານ ບໍ່ໄດ້ຊ້ຳເນາະ. ແມ່ນ. ໂອ້ ຕາຍແລ້ວ ເພິ່ນ FC ຝາກມາແຕ່ ອາເມລິກາ ເພິ່ນຝາກມາກະມີສອງບິນເນາະພີ່ນ້ອງເນາະ ເງິນກະມີສອງບິນຖອນ ແຕ່ວ່າບ່າວໄທບໍ່ສາມາດຖອນໄດ້ມື້ນີ້ພີ່ນ້ອງເອີຍ. ໂອ້ ຕາຍແລ້ວ ຕາຍແລ້ວ ເດີນທາງກັບເມືອເມືອງນອງຄືເກົ່າແລ້ວພີ່ນ້ອງ ແຕ່ວ່າໄທກໍຊິໄດ້ເດີນທາງກັບຕໍ່ພີ່ນ້ອງ. ມື້ນັ້ນເພິ່ນ ເຂົາເຈົ້າຢູ່ຫັ້ນ ຖອນທຳມະດາມັນຖອນກໍໄດ້ຢູ່ ເຂົາເຈົ້າເຮັດ. ໂອ້ ບໍ່ໄດ້ຊື້ເລກເນາະເຂົາເຈົ້າ ຊື້ເລກກ່ອນເດີ ເຫັນບໍ່ໄດ້ນັ້ນ ຊື້ເລກເດີ ເຂົາເຈົ້າຂາຍເລກ ຊື້ເລກຫົກໂຕ ບາງທີກໍຊິຖືກກັນ ອັນນີ້ເດີ. ເດີນທາງກັບພີ່ນ້ອງເອີຍ ຝົນກໍຕົກ ໂອ້ ຝົນກໍຕົກຊ້ຳພີ່ນ້ອງ ບໍ່ຈັກຊິວ່າເລີຍມື້ນີ້. ໂອ້ ພີ່ນ້ອງເອີຍເນາະ ຄລິບນີ້ກໍບ່າວໄທບັນທຶກການເດີນທາງແຕ່ເມືອງນອງຫາຊາຍແດນລາວຫວຽດເນາະພີ່ນ້ອງ ແຕ່ໜ້າເສຍດາຍເນາະ ບ່າວໄທບໍ່ທັນຖອນມື້ນີ້ພີ່ນ້ອງເອີຍເນາະ ກະມີແຕ່ມື້ໜ້າບ່າວໄທຊິມາຖອນໃໝ່ພີ່ນ້ອງເອີຍ. ຄລິບນີ້ບ່າວໄທກະຊິຂໍປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງ. ຝາກ FC ກົດໄລກົດແຊກົດຕິດຕາມທາງຊ່ອງຢູທູບບ່າວໄທບ້ານນາແຊນແນວເດີພີ່ນ້ອງເດີເນາະ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ.